ສະບາຍດີ, ມື້ນີ້ຈະມາສາທິດກ່ຽວກັບການປູກບັກພ້າວທີ່ໃຫ້ມັນຖືກລັກສະນະຂອງມັນເນາະ, ທີ່ວ່າໃຫ້ມັນຂຶ້ນງ່າຍ. ໂດຍ. ກ່ອນອື່ນເບິດນີ້ ກ່ອນເຮົາຊິປູກບັກພ້າວນີ້ນະ, ກ່ອນອື່ນເບິດເຮົາຕ້ອງຊອກຫາແຫຼ່ງພັນບັກພ້າວໂຕນີ້ນະ ໃຫ້ດີກ່ອນ, ໃຫ້ດີກ່ອນ ແລ້ວຫຼັງຈາກນັ້ນເຮົາຈຶ່ງເອົາມາລ້ຽງໄວ້ໃຫ້ໄດ້ຢ່າງໜ້ອຍ 3 ເດືອນ. ລ້ຽງເພື່ອຫຍັງ? ລ້ຽງເພື່ອວ່າໃຫ້ຕົ້ນຂອງມັນນະແຂງແຮງ ແລ້ວກໍໃຫ້ມັນ ເວລາເຮົາລົງນະ ໃຫ້ມັນຮັບປະກັນໃນການປູກນະ, ບໍ່ໃຫ້ມັນຕາຍ. ແລ້ວວິທີການທີ່ເຮົາເລືອກພັນ ເຮົາຕ້ອງເລືອກຈາກແບບໃດຕູ້ໂກດ? ການເລືອກພັນນີ້ ຄົນນິຍົມກັນດຽວນີ້ສ່ວນຫຼາຍແມ່ນບັກບ້ານແພ້ວ ບັກພ້າວບ້ານແພ້ວກົ້ນຈີບເນາະ. ແຕ່ວ່າພັນທີ່ເອົາມາເຮັດໂຕນີ້ໄດ້ນະ ທີ່ຈິງແທ້ອາຍຸຂອງມັນຢ່າງໜ້ອຍຕ້ອງໃຫ້ 15 ປີຫາ 20 ປີຂຶ້ນມາ ຈຶ່ງເອົາມາສາມາດເຮັດພັນໂຕນີ້ໄດ້. ບັດນີ້ຫຼັງຈາກເຮົາໄດ້ພັນດີແລ້ວເນາະ, ຫຼັງຈາກເຮົາໄດ້ພັນດີແລ້ວ ບັດນີ້ກ່ອນເຮົາຊິປູກ ເຮົາຕ້ອງຂຸດຂຸມນະ, ຂຸດຂຸມຢ່າງໜ້ອຍໃຫ້ໄດ້ກວ້າງ 50 ຫຼືວ່າເລິກຂອງ 50 ເນາະ, ກວ້າງ 50 ເລິກ 50 ນະ. ແລ້ວວິທີການປູກເດ ເຮົາຕ້ອງໃຊ້ຝຸ່ນແບບໃດ ຮອງພື້ນແບບໃດ? ຫຼັງຈາກທີ່ເຮົາໃຊ້ຝຸ່ນນີ້ ຝຸ່ນໂຕນີ້ມັນຕ້ອງແມ່ນຜ່ານການໝັກແລ້ວເນາະ. ຝຸ່ນໂຕນີ້ມັນຜ່ານການໝັກແລ້ວ, ຜ່ານການໝັກແລ້ວ ໝາຍຄວາມວ່າມັນຈະບໍ່ມີອາຍແກັສ, ມັນຈະບໍ່ມີຄວາມຮ້ອນແລ້ວ. ຫຼັງຈາກນັ້ນ ຢ່າງໜ້ອຍເຮົາໃຊ້ຝຸ່ນ ຢ່າງໜ້ອຍເຮົາຕ້ອງໃຊ້ໃຫ້ມັນເໝາະສົມ ໃຫ້ມັນຫຼາຍ. ເຮົາຕ້ອງວາງຝຸ່ນໃຫ້ລອບໆແບບນີ້. ອັນນີ້ມັນເອີ້ນວ່າການວາງຝຸ່ນໃຫ້ມັນຖືກແບບນີ້. ແລ້ວເຮົາໃຊ້ຝຸ່ນອີ່ຫຍັງກໍໄດ້ຫວາ ຕູ້ກູດ ຂີ້ຫຍັງກໍໄດ້ຫວາ? ເຮົາຊິໃຊ້ຝຸ່ນຫຍັງກໍໄດ້ ແບບວ່າຝຸ່ນໃຫ້ມັນເປັນຂີ້ງົວບໍ ຂີ້ໄກ່ ຂີ້ຫຍັງກໍໄດ້. ແຕ່ວ່າຖ້າວ່າເຮົາບໍ່ໝັກເດ ໄດ້ບໍ່? ບໍ່ໝັກກໍໄດ້ ແຕ່ວ່າມັນຈະມີອາຍແກັສ ມັນຈະມີຄວາມຮ້ອນ. ຖ້າວ່າເຮົາໝັກແລ້ວມັນຈະຮັບປະກັນເນາະ. ນະ ເວລານັ້ນເຮົາຈະ ເຖິງວ່າມັນ ສົມມຸດວ່າມັນມີຂີ້ດິນລົງໄປນີ້ນະ ການຮອງພື້ນໃຫ້ມັນຖືກລັກສະນະນະ ເຮົາຕ້ອງຍຳໂຕນີ້ໃຫ້ເຂົ້າກັນກ່ອນ, ຍຳໂຕນີ້ໃຫ້ເຂົ້າກັນ, ຍຳໂຕນີ້ໃຫ້ເຂົ້າກັນກ່ອນ. ຍຳເພື່ອຫຍັງ? ຍຳເພື່ອວ່າໃຫ້ຝຸ່ນກັບດິນນີ້ລະປະສົມກັນ. ບໍ່ແມ່ນເຮົາຊິມາຮອງແບບວ່າແບບນີ້ແລ້ວຊິເອົາບັກພ້າວມາໃສ່ ບໍ່ຖືກລັກສະນະ. ບໍ່ແມ່ນວ່າ ຕ້ອງຍຳໃຫ້ດິນກັບຝຸ່ນນີ້ເຂົ້າກັນສະເໝີກັນກ່ອນ. ຫຼັງຈາກນັ້ນເຮົາໄດ້ຕົ້ນກ້າແລ້ວ ບັດນີ້ເຮົາຈະມາມີວິທີການເອົາລົງເນາະ. ເຮົາຈະມີມີດຄັດເຕີ. ອັນນີ້ໝາຍຄວາມວ່າເຮົາພະຍາຍາມຄ່ອຍໆແຫກ ດຶງອອກມາ ຢ່າໃຫ້ມັນກະທົບກະເທືອນເລື່ອງຮາກຂອງມັນ. ຖ້າຮາກໃດມັນຂາດນະ ເຮົາສາມາດຕັດໄດ້ເລີຍກໍໄດ້, ແຕ່ວ່າມັນບໍ່ຂາດນີ້ ເຮົາບໍ່ຕ້ອງຕັດມັນ. ກໍລະນີນີ້ ກໍລະນີນີ້ມັນບໍ່ໄດ້ຂາດ ເຮົາບໍ່ໄດ້ຕັດມັນ. ຫຼັງຈາກນັ້ນເຮົາກໍແຫກອັນນີ້ໄວ້ເພື່ອໜ້ອຍໜຶ່ງ ແຫກໄວ້ ເພື່ອຈະບໍ່ ເວລາເຮົາ ຫຼັງຈາກນັ້ນເຮົາຈະເອົາລົງແບບນີ້. ການເອົາລົງນີ້ເຮົາຕ້ອງເບິ່ງວ່າຕາເວັນມັນຂຶ້ນດ້ານນັ້ນເນາະ, ເຮົາກໍສາມາດເອົານີ້ ໃຫ້ງ່ຽງຢູ່ 45 ອົງສາ, ໃຫ້ງ່ຽງຢູ່ 45 ອົງສາ ງ່ຽງຫາຕາເວັນເນາະ. ງ່ຽງຫາຕາເວັນ 45 ອົງສາ. ຫຼັງຈາກນັ້ນເຮົາຈະຊາວດິນພວກນີ້ນະ, ດິນກັບຝຸ່ນພວກນີ້ໃຫ້ມັນ ຍຳພວກນີ້ໃຫ້ມັນເຂົ້າກັນ. ຫຼັງຈາກມັນໄດ້ແບບນີ້ເນາະ. ອັນນີ້ວິທີການນີ້ ສົມມຸດວ່າຜົງໂຕນີ້ເຮົາຈະປະໄວ້ທິດໜຶ່ງກໍໄດ້ ແລ້ວຄ່ອຍດຶງອອກກໍໄດ້ ຫຼືວ່າເຮົາຢາກດຶງອອກເລີຍກໍໄດ້. ເພື່ອຫຍັງ? ເພື່ອບໍ່ໃຫ້ເບົ້າມັນແຕກ. ບໍ່ໃຫ້ກະທົບກະເທືອນເຖິງເບົ້າມັນ. ໂອ້ ເປັນເທັກນິກໃໝ່ເນາະທຸກຄົນ ອັນນີ້ ວິທີນີ້ຄືບໍ່ໃຫ້ເບົ້າມັນແຕກເລີຍ. ແຕ່ວ່າສິ່ງທີ່ສຳຄັນທີ່ສຸດກໍຄືຢ່າໄປຖົມໂຕນີ້ ເພາະວ່າໂຕນີ້ນະ ມັນສາມາດສັງເຄາະແສງເອົານ້ຳ ແສງແດດລ້ຽງຂອງມັນເອງ. ຖ້າວ່າໄປຖົມຕົງນີ້ລະ ເຮັດຕົ້ນພ້າວບໍ່ໃຫຍ່ ໃຫຍ່ກໍໃຫຍ່ຊ້າ. ຫຼັງຈາກເຮົາໄດ້ແບບນີ້ແລ້ວ ເຮົາຕ້ອງ ສິ່ງທີ່ສຳຄັນກໍຄືຕ້ອງມີຄວນບັກພ້າວ ຫຼືວ່າມີຫຍ້າແຫ້ງກໍໄດ້ ມາປົກແບບນີ້. ມີເຟືອງເນາະ. ມາເອົາປົກນີ້. ປົກເພື່ອຫຍັງລະຕູ້ກູດ? ໂຕນີ້ປົກເພື່ອວ່າໃຫ້ມັນຮັກສາຄວາມຊຸ່ມ. ໂອ້ ໃຫ້ມັນຮັກສາຄວາມຊຸ່ມໄວ້. ປົກຈົນອ້ອມເລີຍແມ່ນບໍ່? ແມ່ນ. ເຮົາປົກຫຼາຍເທົ່າໃດກໍຍິ່ງດີ ເພື່ອວ່າໃຫ້ມັນເກັບຄວາມຊຸ່ມ. ປົກນີ້ກໍຕ້ອງຈົ່ງອັນນັ້ນມັນໄວ້ເນາະ ກະໂປະມັນໄວ້ ໜ່ວຍມັນໄວ້. ແລະຕ້ອງຈົ່ງກະໂປະນີ້ໄວ້. ຫຼັງຈາກນັ້ນເຮົາກໍຕ້ອງ ຫຼັງຈາກແລ້ວ ແລ້ວເຮົາຕ້ອງຫົດນ້ຳແບບນີ້. ຫົດຫຼາຍບໍ່ຕູ້ກູດ? ຫົດໃຫ້ມັນພໍໃຫ້ມັນເໝາະສົມຫັ້ນແຫຼະ. ຢ່າງໜ້ອຍກໍແມ່ນເອີ້ນວ່າບ່າມືໜຶ່ງຫົດ ບ່າມືໜຶ່ງຫົດເດີ. ສຳລັບປູກໃໝ່ແມ່ນບໍ່? ສຳລັບປູກໃໝ່. ຊ້ບ່າມືຫົດ ບ່າມືຫົດ. ແລ້ວຮອດຈັກເດືອນເຮົາຈຶ່ງແບບປະໄດ້? ອັນນີ້ມັນຕ້ອງໄດ້ຫົດໄປຕະຫຼອດນະ ຖາມວ່າຈັກເດືອນປະບໍ່ໄດ້ ເພາະວ່າໃຫຍ່ແລ້ວເຮົາກໍຍັງໄດ້ບຳລຸງມັນ ຍັງໄດ້ໃສ່ຝຸ່ນມັນ ຍັງໄດ້ຫົດນ້ຳມັນສະເໝີ. ແຕ່ວ່າຊ່ວງຈັກເດືອນເຮົາແບບບ່າມືຫົດນີ້? ສົມມຸດວ່າເຮົາຫົດນ້ຳບ່າມືຫົດນີ້ ຢ່າງນ້ອຍກໍໃຫ້ໄດ້ເປັນປີຂຶ້ນມາ. ໃຫ້ໄດ້ເປັນປີ ຈົນກວ່າ ປີແລ້ວ ກໍເອີ້ນວ່າອາທິດໜຶ່ງຢ່າງນ້ອຍກໍສອງເທື່ອ. ໃຫ້ຢ່າງນ້ອຍສອງເທື່ອ ເພາະວ່າມັນມັກນ້ຳເນາະ. ເພາະວ່າຕົ້ນພ້າວນີ້ເອີ້ນວ່ານ້ຳເປັນຫຼັກ. ມັນຕ້ອງທານທາດອາຫານ. ແລ້ວເຮົາປູກແບບນີ້ເນາະ ແລ້ວເຮົາໃສ່ຝຸ່ນແບບນີ້ ແລ້ວອີກຈັກເດືອນເຮົາຈຶ່ງໄດ້ໃສ່ຝຸ່ນອີກ? ຄັນເຮົາໃສ່ແບບນີ້ນີ້ ຝຸ່ນເຮົາກໍຖືວ່າຫຼາຍແລ້ວ ສົມມຸດນະ ມັນສາມາດກິນໄດ້ຢູ່ປະມານ 5 ຫາ 6 ເດືອນ ເຮົາກໍໃສ່ ແຕ່ວ່າເຮົາຕ້ອງການ ຢ່າງນ້ອຍກໍໃຫ້ໃສ່ອາຫານເສີມ ມັນກໍຄືສູດ 15-15 ເດືອນລະໜ້ອຍ ຢອດໃສ່ໃຫ້ມັນໄດ້ກິນ. ຫຼືວ່າສູດ 16-16 ກໍໄດ້. ແຕ່ວ່າຝຸ່ນອັນຄອກນີ້ທີ່ເຮົາໝັກ ຝຸ່ນຄອກນີ້ຢ່າງນ້ອຍກໍ 3 ເດືອນເຮົາກໍໃສ່ອີກເທື່ອໜຶ່ງ. 3 ເດືອນເທື່ອໜຶ່ງ. ແມ່ນ. ເນາະ. ແລ້ວເກືອເດ ຫຼາຍຄົນຖາມວ່າເກືອນີ້ແບບຈັກອາຍຸມັນຈັກປີແລ້ວເຮົາຈຶ່ງຫວ່ານໄດ້? ເກືອນີ້ທີ່ຈິງແທ້ນີ້ ຂັ້ນຕອນຢ່າງນ້ອຍຊິ ຖາມວ່າໃສ່ເກືອໄດ້ບໍ່? ໃສ່ໄດ້ ແຕ່ວ່າໃສ່ໜ້ອຍ. ຈົນກວ່າມັນໃຫຍ່ໄດ້ປະມານຈັກ 6 ເດືອນ ຫຼືວ່າປີໜຶ່ງ ເຮົາກໍເລີ່ມໃສ່ເກືອມັນກໍໄດ້. ເພາະເກືອນີ້ມັນເປັນອາຫານເສີມ ເພາະວ່າເກືອ ບັກຕົ້ນພ້າວນີ້ມັນມັກຂົມເຄັມຢູ່ແລ້ວເນາະ. ແມ່ນ. ແລ້ວການປູກແບບນີ້ນີ້ເນາະ ມັນຈັກປີມັນຈຶ່ງໄດ້ເປັນໝາກວ່າຊັ້ນຊະ? ຖ້າເຮົາປູກຢູ່ສວນເຮົານະ ຖ້າເຮົາເຮັດໄດ້ແບບນີ້ນະ ຂອງເຮົາຢູ່ສວນ 2 ປີມັນກໍເລີ່ມອອກແລ້ວ. ໂອ້ 2 ປີເລີ່ມເປັນໝາກ ເລີ່ມອອກແລ້ວ. ຖ້າເຮົາເຮັດໄດ້ ໃສ່ຝຸ່ນຫົດນ້ຳໄດ້ແບບນີ້ຕະຫຼອດ ແລ້ວກໍຖືວ່າ 2 ປີ ຫຼື 2 ປີເຄິ່ງ ບໍ່ກາຍ 3 ປີ ໃຫ້ເຫັນຜົນ. ໂອ້ ນີ້.